ມື້ນີ້ພວກພໍ່ແມ່ ແລະ ພີ່ນ້ອງ ພ້ອມລູກໆທັງເຫຼນຫຼານ ໄດ້ພາກັນທຳສ້າງກຸສົນທານ ອຸທິດສົ່ງຈິດປະສົງຢາດນ້ຳ ໄປຫາທ່ານຜູ້ລ່ວງໄປ ໂອ້ຍ ໂຍມພໍ່ລຽບເພິ່ນຫາກໄດ້ ໂຍມພໍ່ ໂຍມແມ່ບຸນມີ ໂຍມພໍ່ ໂຍມພໍ່ຫຍັງເພິ່ນ ທິດດີ ໂຍມພໍ່ທິດດີ ແມ່ອອກດວງຈັນ ເພິ່ນຫາກໄດ້ຕາຍຈາກກັນໂລກາ ຈາກບຸດຕີນໍບຸດຕາ ຫາກລ່ວງໄປນານລ້ຳ ພວກລູກຫຼານເອີຍ ຫາກຄະນິງນໍເຖິງກຳ ບຸນຄຸນຕັ້ງແຕ່ເກົ່າ ຄິດເຖິງຄາວເມື່ອເຈົ້າບໍ່ທັນໄດ້ຈາກໄປ ເຈົ້າເຄີຍສ້າງກໍ່ໄວ້ ແຕ່ຄາວເມື່ອຍັງເປັນຄົນ ແຕ່ຄາວມີຊີວິດໄດ້ສັ່ງສົມເນາະເອົາໄວ້ ໃນມື້ນີ້ຄອບຄົວເກດນຸວົງ ພ້ອມດ້ວຍຍາດພີ່ນ້ອງ ໄດ້ມາທຳບຸນໃຫ້ອຸທິດໄປສູ່ຊອຍ ຢ້ານເຈົ້ານາງຕົກຕ່ຳຕ້ອຍ ບຸນນ້ອຍໄດ້ທຸກຈົນ ສາທຸເດີ ສາທຸເດີ ຂໍໃຫ້ພວກເຈົ້ານັ້ນຜ່ານພົ້ນ ຄຳຈາກທຸກທໍລະມານ ໃຫ້ມາເອົາຜົນທານອຸທິດໄປໃນວັນນີ້ ຄັນເຈົ້າມີເນາະສຸກແລ້ວ ໄດ້ສຸກຫຼາຍໃຫ້ສຸກຕໍ່ສະເດີ ຄວາມທຸກຢ່າພົບພໍ້ ຄວາມຫາຍຢ່າໄດ້ມີ ດວງວິນຍານຂອງພວກເຈົ້າລະຫວ່າງນີ້ ໄປເນົານັ່ງທາງໃດເດນໍ ຢູ່ໃນດົງພົງໄພ ປ່າໄກກັນຫຼືໃກ້ ມາເດີ ເຊີນເຈົ້າມາກິນເຂົ້າ ສັງຄະທານນຳເພິ່ນ ໂອ້ຍ ທັງຄອບຄົວພວກລູກຫຼານໄດ້ກ່າວເອີ້ນ ໄດ້ຍິນແລ້ວຈະດ່ວນມາ ເຈົ້າຢ່າໄດ້ຢູ່ຊ້າ ໃຫ້ຟ້າວແລ່ນມາໄວ ແມ່ນວ່າໄປທາງໃດໃຫ້ດ່ວນໄວເດີເຈົ້າ ຂໍໃຫ້ມານ້ອງກິນເຂົ້າ ມາເອົາບຸນໄປນຳແດ່ ໂອ້ຍ ພວກລູກຫຼານຍາດພີ່ນ້ອງ ຄາວນີ້ໄດ້ແຕ່ງບຸນ ຂໍໃຫ້ເຈົ້ານັ້ນໄດ້ ສາທຸເດີ ຂໍໃຫ້ເຈົ້ານັ້ນໄດ້ ຂຶ້ນນັ່ງວິມານແມ່ນບ່ອນເປັນແດນເນາະແສນສຸກ ທຸກບໍ່ມີມາໃກ້ ຂໍຜົນທານສະໜອງໃຫ້ ວັງກວ້າງສະບາຍເດີພວກທ່ານເອີຍ. ສາທຸ ອະນຸໂມທະນາ ສາທຸນຳຂ້າເຈົ້າສັດທາ ຮ່ວມອະນຸໂມທະນາ ແລະ ຖວາຍເຊິ່ງມັດຕະກະພັດຕາຫານໃນວັນນີ້ ກໍນ້ອມລະນຶກເຖິງ ໄປກວດນ້ຳອຸທິດ ເພິ່ນກໍໄດ້ຢາດນ້ຳໄປໃຫ້ແມ່ຂອງເພິ່ນແດ່ ແລ້ວກະຍາດຕິພີ່ນ້ອງທີ່ເພິ່ນມີລາຍຊື່ຢູ່ເນາະ ເພິ່ນກໍໄດ້ກວດນ້ຳໄປເລື້ອຍໆ. ດັ່ງນັ້ນກໍຂໍພະລານິສົງທັງໝົດທັງມວນ ຈົ່ງເປັນພະລະວະເປັນປັດໄຈ ເປັນອຸປະນິໄສຕາມສົ່ງ ນຳສົ່ງດວງຈິດວິນຍານຂອງທ່ານຜູ້ລ່ວງລັບຈາກພວກເຮົາໄປແລ້ວນັ້ນ ໄດ້ໄປສູ່ສຸຄະຕິພົບ. ເຖິງອັນວ່າທ່ານຈະຕົກຢູ່ຫົນແຫ່ງຫົນບ່ອນໃດກໍຕາມ ກໍຂໍໃຫ້ຊາບຂ່າວອັນນີ້ ໄດ້ອະນຸໂມທະນາສາທຸການ. ຖ້າຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າເຖິງສຸກແລ້ວ ຂໍໃຫ້ສຸກຍິ່ງຂຶ້ນໄປ ຈົນຕາບເທົ່າເຂົ້າສູ່ພະນິບພານ. ແລະ ຂໍອຳນາດບຸນກຸສົນມາຄ້ຳມາຊູພວກເຈົ້າພາບສັດທາລູກຫຼານທຸກຄົນ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຳເລັດຄວາມມາດປາດຖະໜາທຸກຄົນທຸກທ່ານທຸກປະການ. ນິບພິຕາກໍສຳເລັດບໍລິບູນ ຄວນເທົ່ານີ້ກ່ອນແລ. ສາທຸ.